ນີ້ໆໆ ພີ່ນ້ອງ ຊິພາມາເບິ່ງ ມາເບິ່ງບັກສົ້ມທຸກຄົນ ໃຫ້ມັນນອນເຝົ້າສວນຄືນນີ້ ຢ້ານວ່າງົວເຂົ້າມາກິນຜັກກິນຫຍ້າ ນອນຈົນດົງແຈ້ງ ກະທຸນກະເສຍ ເຫັນແຕ່ບັກຂີ້ຫີນ 8-9 ໂມງມາປຸກຍັງບໍ່ທັນລຸກຢູ່ນີ້ ພວດ ຫາວ ມີແຕ່ຫາວ ສົ້ມ ສົ້ມ ບັກຫ່ານີ້ຈັກໂມງແລ້ວມຶງວ່ານີ້ ຕາຍ ຂ້ອຍຊິເຮັດຈັ່ງໃດດີກັບມັນທຸກຄົນ ໃຫ້ເຝົ້າສວນກໍບໍ່ໄດ້ເລື່ອງ ບັກຫ່າ ນອນຈົນດົງແຈ້ງ ມື້ແລງນີ້ຊິລົງໂທດມັນ ມື້ແລງນີ້ ຈະວ່າຈັ່ງໃດທຸກຄົນ ຂ້ອຍຊິລົງໂທດມັນ ບໍ່ໃຫ້ມັນກິນເຂົ້າ ໂອ້ ບັກຫ່ານີ້.